ພະບິດາເທິງສະຫວັນ, ຂ້າພະອົງອະທິຖານ ຂໍໃຫ້ພະວິນຍານບໍລິສຸດສະເດັດລົງມາຍັງພວກເຮົາ, ຜູ້ທີ່ກຳລັງແບ່ງປັນ, ຜູ້ທີ່ກຳລັງຟັງ, ຂໍຊ່ວຍພວກເຮົາໃຫ້ມີພະວິນຍານຂອງພະອົງ ເພື່ອພວກເຮົາຈະສາມາດແບ່ງປັນ ແລະ ເຂົ້າໃຈພະຄຳຂອງພະອົງ ແລະ ຂໍໃຫ້ສິ່ງທີ່ພວກເຮົາຮຽນຮູ້ບໍ່ໄດ້ມາຈາກຄວາມຄິດຂອງພວກເຮົາ ຫຼື ຈາກການຄົ້ນຄວ້າຂອງມະນຸດ, ແຕ່ມາຈາກພະວະຈະນະຂອງພະເຈົ້າ ທີ່ໄດ້ຮັບການເປີດເຜີຍຈາກພະວິນຍານບໍລິສຸດ ທີ່ເຮັດໃຫ້ພະວະຈະນະຂອງພະອົງ, ຂໍໃຫ້ພະວະຈະນະຂອງພະອົງສົ່ງພະລັງແກ່ເຮົາ, ເສີມສ້າງ ແລະ ອະນຸຍາດໃຫ້ພວກເຮົາອອກໄປ ແລະ ໄດ້ຮັບໄຊຊະນະ. ຂອບຄຸນພະເຈົ້າ, ພວກເຮົາອະທິຖານໃນພະນາມຂອງພະເຢຊູຄຣິດເຈົ້າ. ອາແມນ. ໂອເຄ, ໃຫ້ເຮົາມາເລີ່ມຕົ້ນອີກຄັ້ງໜຶ່ງ. ຈາກອາດຳເຖິງໂນອາ, ລຳດັບເຊື້ອສາຍໃນພະຄຳພີ ປົກກະຕິແລ້ວຈະເນັ້ນໃສ່ບຸກຄົນທຳອິດທີ່ໄດ້ກ່າວເຖິງ ແລະ ຄົນສຸດທ້າຍ. ໂອເຄ, ໃນລຳດັບເຊື້ອສາຍວົງຕະກູນ ໃນພະທຳປະຖົມມະການບົດທີ 5 ມັນຄ້າຍຄືກັບຮູບແບບ, ຄ້າຍຄືກັບສິ່ງທີ່ຂ້າພະເຈົ້າໄດ້ແບ່ງປັນກັບພີ່ນ້ອງໄປມື້ວານນີ້. ພວກເຮົາຮຽນຮູ້ຈາກພະທຳເອຊາຍາບົດທີ 46 ຂໍ້ 9 ຫາຂໍ້ 10 ທີ່ພະເຈົ້າໄດ້ກ່າວໃນຕອນທ້າຍຈາກຈຸດເລີ່ມຕົ້ນ. ຊື່ຂອງໂນອາໝາຍເຖິງການພັກຜ່ອນ ຫຼື ຄວາມສະບາຍ. ຊື່ຂອງອາດຳໝາຍຄວາມວ່າຜູ້ຊາຍ ຫຼື ຜູ້ຊາຍຄົນທຳອິດ, ແມ່ນບໍ່? ນີ້ແມ່ນການຄາດຄະເນ ຫຼື ປະເພດຂອງປະຫວັດສາດການໄຖ່. ທີ່ສົມບູນແບບກັບການພິພາກສາ ແລະ ຄວາມລອດ. ເນື່ອງຈາກວ່າໃນມັດທາຍບົດທີ 24 ຂໍ້ທີ 37 ພະເຢຊູໄດ້ກ່າວວ່າ ການສະເດັດມາຂອງບຸດມະນຸດທີ່ພະອົງໄດ້ກ່າວເຖິງ ການສະເດັດມາຄັ້ງທີສອງ ຈະເປັນຄືກັບສະໄໝໂນອາ. ນັ້ນແມ່ນເຫດຜົນທີ່ໂນອາເປັນປະເພດຂອງເຫດການເນາະ ຂອງການສະເດັດມາຄັ້ງທີສອງ ວັນແຫ່ງການພິພາກສາ. ສະນັ້ນ ຂ້າພະເຈົ້າຈະກັບມາເວົ້າເລື່ອງນີ້ອີກຢູ່. ພວກທ່ານບໍ່ຕ້ອງກັງວົນເນາະ ເພາະວ່າພວກທ່ານອາດຈະມີອັນນ່າ ບໍ່ໄດ້ຂຽນຫຍັງໃສ່ໃນປຶ້ມຂອງພວກທ່ານມື້ວານນີ້ເນາະ. ຮູ້ວ່າພວກທ່ານຕັ້ງໃຈຮຽນຫຼາຍເນາະ. ພວກທ່ານອາດຈະບໍ່ຢາກປະອັນນ່າ ເຈ້ຍໃຫ້ເປົ່າໄວ້. ແລ້ວພວກເຮົາຈະກັບມາຫາເລື່ອງນີ້ອີກຄັ້ງໜຶ່ງເນາະ, ພະຍາຍາມຈະກັບມາໃນມື້ນີ້ແຫຼະ. ໂອເຄ, ໃຫ້ພວກເຮົານຶກເຖິງເລື່ອງຂອງໂນອາເນາະ ແລ້ວກໍບັນດາບຸກຄົນສຳຄັນຕ່າງໆທີ່ຢູ່ໃນເລື່ອງນີ້. ພວກເຮົາມີໂນອາເນາະ ແລ້ວກໍມີເອນອກ ແລ້ວກໍມີເລື່ອງຂອງອາດຳນຳ. ໂອເຄ, ພວກທ່ານຮູ້ເນາະວ່າອັນນ່າ ໂນອາບໍ່ໄດ້ພົບກັບອາດຳ ຫຼືວ່າເອນອກເນາະ. ແນວໃດກໍຕາມ ຊີວິດຂອງລາວເປັນຜົນມາຈາກຂໍ້ຄວາມທີ່ອາດຳ ແລະ ເອນອກກຳລັງກ່າວເຖິງ. ຈື່ໄດ້ບໍ່ວ່າຂໍ້ຄວາມທີ່ອາດຳກ່າວເຖິງ ໂດຍສະເພາະກ່ຽວກັບການກັບໃຈ ແລະ ຄວາມຈຳເປັນຕໍ່ກັບການຟື້ນຟູ? ແລະ ຂໍ້ຄວາມນັ້ນຖືກກ່າວຢ້ຳຄືນໃໝ່ຜ່ານລາເມັກຄົນລຸ້ນທີ 9 ຕອນທີ່ລາວຕັ້ງຊື່ໃຫ້ໂນອາ. ຂ່າວສານທີ່ມາຈາກພະເຈົ້າ ກໍຄືພະເຈົ້າຈະສົ່ງຜູ້ຊາຍຜູ້ໜຶ່ງທີ່ຈະເອົາຄຳສາບແຊ່ງຂອງຄວາມຫຍຸ້ງຍາກ ແລະ ການເຮັດວຽກໜັກອອກຈາກແຜ່ນດິນ. ແຜ່ນດິນທີ່ຖືກສາບແຊ່ງຈະໄດ້ຮັບພອນອີກຄັ້ງໜຶ່ງ. ແລະ ມັນເປັນຂໍ້ຄວາມຈາກອີນອກເນາະ. ໃນພະຄຳເອນອກຕອນນີ້ມັນແມ່ນຫຍັງເນາະ? ມັນແມ່ນຫຍັງ? ມັນໝາຍເຖິງວ່າຂໍ້ຄວາມຂອງເອນອກນີ້ໝາຍເຖິງຂ່າວສານຂອງອາດຳ ຄືການກັບໃຈ ແລະ ການຟື້ນຟູເນາະ, ການກັບໃຈ ແລະ ການຟື້ນຟູ. ຂ່າວສານຂອງເອນອກໝາຍຄວາມວ່າເຂົາກຳລັງຈະມາ. ດັ່ງນັ້ນ ຈົ່ງມີຄວາມຫວັງ. ຈົ່ງກຽມຕົວໄວ້, ຄອຍຖ້າວັນທີ່ພະອົງກັບມາເນາະ. ດັ່ງນັ້ນ ເອນົກຈຶ່ງໄດ້ຮັບຂ່າວສານທີ່ຖືກບອກກ່າວໄວ້ ທີ່ຖືກບອກເລົ່າໄວ້. ອາດາມມີຂ່າວສານແຫ່ງການກັບໃຈ ແລະ ການຟື້ນຟູ. ນັ້ນແມ່ນຂໍ້ຄວາມຂອງພະຄຳພີເດີມທັງໝົດເນາະ, ຖືກຕ້ອງບໍ່? ເມື່ອການມາຂອງພະເຢຊູ, ໂຢຮັນບັບຕິສໂຕໄດ້ປະກາດໄວ້ວ່າ ພະເຢຊູໄດ້ກ່າວວ່າ ກົດບັນຍັດ ແລະ ຖ້ອຍຄຳຂອງຜູ້ທຳນາຍຈະສຳເລັດເມື່ອພະອົງສະເດັດມາ. ກົດບັນຍັດ ແລ້ວກົດບັນຍັດມີໄວ້ເຮັດຫຍັງເນາະ? ກົດບັນຍັດໄດ້ເຮັດຫຍັງ? ຕະຫຼອດພັນທະສັນຍາເດີມ ກໍຄືໂມເຊ ແລະ ບັນດາຜູ້ເຜີຍພະວັດຈະນະ ໄດ້ປະກາດການກັບໃຈເນາະ. ກົດບັນຍັດບໍ່ແມ່ນມີໄວ້ເພື່ອໃຫ້ຖືກຮັກສາໄວ້ 100 ເປີເຊັນ. ບໍ່ມີຜູ້ໃດທີ່ຈະສາມາດຮັກສາກົດບັນຍັດ ແລະ ເປັນຄົນຊອບທຳໂດຍທາງກົດບັນຍັດ 100 ເປີເຊັນໄດ້. ອັກຄະສາວົກໂປໂລໄດ້ອະທິບາຍຕໍ່ ກົດບັນຍັດເປັນກົດເກນທີ່ຊ່ວຍເຮົາໃຫ້ສຳນຶກວ່າເຮົາເປັນຄົນບາບເນາະ, ເພື່ອວ່າເຮົາຈະໄດ້ຊອກຫາຄວາມລອດ, ເພື່ອເຮົາຈະໄດ້ສະແຫວງຫາຜູ້ທີ່ຈະໃຫ້ອະໄພແກ່ເຮົາ. ແລະ ຫຼັງຈາກນັ້ນຜູ້ເຜີຍພະວັດຈະນະໄດ້ກ່າວວ່າ ແມ່ນແລ້ວ, ທ່ານເປັນຄົນບາບ, ແຕ່ບໍ່ຕ້ອງກັງວົນເນາະ, ພະເມຊີຍາຈະສະເດັດກັບມາ. ສະນັ້ນ, ກັບມາຫາພະຄຳ, ກັບຄືນໄປຫາພະຜູ້ເປັນເຈົ້າ, ຮູ້ຈັກພະອົງ ແລະ ເຊື່ອຟັງພະອົງ. ແລະ ພະເຢຊູໄດ້ສະເດັດມາເພື່ອຈະປະຕິບັດກົດບັນຍັດ ແລະ ເຮັດໃຫ້ຄຳທຳນາຍນັ້ນສຳເລັດ, ແມ່ນບໍ່? ດັ່ງນັ້ນ, ອາດາມຈຶ່ງປະກາດຂ່າວສານແຫ່ງການກັບໃຈ. ເອນົກໄດ້ສັ່ງສອນຂ່າວສານແຫ່ງຄວາມຫວັງ ແລະ ການສະເດັດກັບມາຂອງພະອົງ. ແລະ ໃນລະຫວ່າງເວລາຂອງໂນອາ ແມ່ນການຕັດສິນລົງໂທດ. ດັ່ງນັ້ນ, ສິ່ງນີ້ຈຶ່ງສະແດງໃຫ້ເຖິງປະຫວັດສາດການໄຖ່ບາບທັງໝົດ. ຊຶ່ງມັນເຊື່ອມໂຍງເຂົ້າກັບການກັບມາ ແລະ ການພິພາກສາຂອງອົງພະຜູ້ເປັນເຈົ້າ. ດັ່ງນັ້ນ, ຕອນນີ້ຂໍໃຫ້ເຮົາຄິດເຖິງຊີວິດ ແລະ ຊ່ວງເວລາຂອງໂນອາ ໃນພະທຳປະຖົມມະການ ບົດ 6 ຂໍ້ 8 ຫາ 9 ກ່າວວ່າ, ແຕ່ໂນອາໄດ້ຮັບຄວາມພໍໃຈ, ໄດ້ຮັບຄວາມໂປດປານໃນສາຍພະເນດຂອງພະຜູ້ເປັນເຈົ້າ. ນີ້ຄືບັນທຶກຂອງໂນອາເນາະ, ຂອງລຸ້ນຂອງໂນອາ. ໂນອາເປັນຜູ້ຊາຍທີ່ຊອບທຳເນາະ, ບໍ່ມີຕຳໜິໃນສະໄໝຂອງລາວ. ໂນອາຍ່າງກັບພະເຈົ້າ. ດັ່ງນັ້ນ, ພວກເຮົາເຄີຍສົງໄສບໍ່ວ່າ, ຂ້າພະເຈົ້າບໍ່ແນ່ໃຈວ່າ ຫຼືວ່າພວກທ່ານເປັນແນວໃດເນາະ, ແຕ່ວ່າສຳລັບຂ້າພະເຈົ້າ ມີສິດຍາພິບານທີ່ເຄີຍສອນຂ້າພະເຈົ້າ ເຄີຍເວົ້າວ່າ ພວກທ່ານ ເມື່ອທ່ານອ່ານພະຄຳພີ ທ່ານຕ້ອງກະຕຸ້ນ ຕ້ອງເປີດການໃຊ້ງານສະໝອງຂອງທ່ານເນາະ ແລ້ວກໍເລີ່ມໃຊ້ຄວາມຄິດ. ພະຄຳພີບໍ່ພຽງແຕ່ເປັນຄືກັບຢານອນຫຼັບເນາະ. ໂດຍພື້ນຖານແລ້ວ ເພິ່ນໝາຍເຖິງວ່າຢ່າອ່ານພະຄຳພີແບບເສີຍຊາເນາະ, ຕ້ອງເອົາຈິງເອົາຈັງ, ແຕ່ຕ້ອງອ່ານມັນດ້ວຍຄວາມຕັ້ງໃຈ, ຕັ້ງອົກຕັ້ງໃຈ. ດັ່ງນັ້ນ, ເຮົາຄວນຕັ້ງຄຳຖາມໄປພ້ອມໆໃນເວລາເຮົາອ່ານພະຄຳພີ. ໂນອາໄດ້ຮັບຄວາມໂປດປານໃນສາຍພະເນດຂອງພະເຈົ້າ, ໃນຂະນະທີ່ຄົນອື່ນໆໃນໂລກຊົ່ວຮ້າຍເນາະ, ພະເຈົ້າຕ້ອງການພິພາກສາໂລກ. ໂນອາມີຄວາມເຊື່ອທີ່ດີແບບນີ້ໄດ້ແນວໃດ? ເພາະວ່າໂນອາບໍ່ໄດ້ໃຊ້ຊີວິດໃນສະພາບແວດລ້ອມທີ່ດີ ໃນທ່າມກາງຜູ້ທີ່ເຊື່ອແມ່ນບໍ່? ແລ້ວໂນອາມີຄວາມເຊື່ອທີ່ດີແບບນີ້ໄດ້ແນວໃດ? ແລະ ຕອນນີ້ ຜ່ານລຳດັບເຊື້ອສາຍຕະກຸນເນາະ, ເຮົາຈຶ່ງຮູ້ໄດ້ວ່າລາວມີພໍ່ ແລະ ປູ່ຂອງລາວ ຊຶ່ງເປັນຜູ້ສົ່ງຕໍ່ ແລະ ຖ່າຍທອດຄຳສອນພັນທະສັນຍາຂອງພະເຈົ້າໃຫ້ກັບລາວ. ແລະກະໂນອາເປັນຄົນຊອບທຳ ແລະກະໄຮ້ຕຳໜິໃນສະໄໝຂອງລາວ. ໂນອາຍ່າງກັບພະເຈົ້າເຊັ່ນດຽວກັນກັບເອນົກທີ່ໄດ້ຍ່າງກັບພະເຈົ້າຄືກັນ. ພະທຳ 2 ເປໂຕ ບົດ 2 ຂໍ້ 5 ກ່າວວ່າ ພະເຈົ້າບໍ່ໄດ້ຊົງຍົກເວັ້ນມະນຸດສະໂລກ ຂ້າບູຮານ, ແຕ່ໄດ້ຮັກສາໂນອາຜູ້ປະກາດຄວາມຊອບທຳ ກັບຄົນອື່ນອີກເຈັດຄົນ, ເມື່ອພະອົງໄດ້ຊົງບັນດານໃຫ້ນ້ຳຖ້ວມໂລກຂອງຄົນບໍ່ນັບຖືພະເຈົ້າ. ເບິ່ງຈາກຂໍ້ນີ້ ເຮົາຈະເຫັນຂໍ້ຄວາມທີ່ຄ້າຍຄືກັນ ເລື່ອງຂອງເອນົກທີ່ເຮົາອ່ານໃນພະທຳຢູດາ ບົດ 1 ຂໍ້ທີ 14. ເອນົກໄດ້ປະກາດວ່າ ລາວໄດ້ເຫັນພະຜູ້ເປັນເຈົ້າສະເດັດມາ ແລະ ພິພາກສາຄົນຊົ່ວຮ້າຍ, ແຕ່ໂນອາເປັນຜູ້ປະກາດຄວາມຊອບທຳໃນໂລກຂອງຄົນຊົ່ວຮ້າຍ. ຢູ່ໃນໂລກຂອງຄວາມຊົ່ວຮ້າຍ, ໂນອາເປັນຜູ້ປະກາດຄວາມຊອບທຳ. ໂນອາເປັນເຊື້ອສາຍເນາະ ລຸ້ນທີ 10 ຈາກອາດຳ. ລາວຖືກເບິ່ງວ່າເປັນຄົນທີ່ຊອບທຳ, ບໍ່ມີຕຳໜິໃນສະໄໝຂອງລາວ. ເມື່ອພະເຈົ້າຊົງເຫັນວ່າໂລກມີຄວາມເສື່ອມຊາມ ແລະ ຊົ່ວຮ້າຍພຽງໃດ, ໂນອາໄດ້ສ່ອງແສງສະຫວ່າງຕໍ່ພະພັກຂອງພະເຈົ້າດ້ວຍຄວາມເຊື່ອອັນຊອບທຳ. ດັ່ງນັ້ນ ໂນອາຈຶ່ງກາຍເປັນຜູ້ຊ່ວຍໃຫ້ລອດໃນຊ່ວງນ້ຳຖ້ວມ. ຊື່ຂອງໂນອາແປວ່າການພັກຜ່ອນ ຫຼື ການປອບໂຍນ. ນັກສາສະໜາສາດບາງຄົນຕີຄວາມໝາຍວ່າ ລາເມັກເຂົ້າໃຈຜິດວ່າລູກຊາຍຂອງລາວເປັນພະເມຊີຍາ. ບໍ່ວ່າລາວຈະຖືກຫຼືບໍ່ເນາະ, ມັນບໍ່ສຳຄັນກັບພວກເຮົາ. ຂ້າພະເຈົ້າເຊື່ອວ່າພະເຈົ້າໄດ້ປະທານພະນາມນັ້ນຜ່ານທາງລາເມັກ ເພື່ອໃຫ້ໂນອາຈະໄດ້ເປັນແບບຢ່າງຂອງພະເຢຊູຄຣິດ, ໂດຍສະເພາະແມ່ນການສະເດັດກັບມາຄັ້ງທີສອງຂອງພະເຢຊູຄຣິດ. ໂອເຄ, ຕອນນີ້ເນາະ ໃຫ້ຂ້າພະເຈົ້າອະທິບາຍຊື່ຂອງລາວ, ຊື່ຂອງໂນອາໃນພາສາເຮັບຣູ, ໃນພາສາເຮັບເຣີ. ໂອເຄ, ໂນອາເນາະ ໃນພາສາເຮັບເຣີ ມີການອອກສຽງວ່າ ໂນອາ ມີຄວາມໝາຍວ່າພັກຜ່ອນ. ເພື່ອທີ່ຈະເຂົ້າໃຈຄຳວ່າໂນອາ, ພວກເຮົາຈຳເປັນຕ້ອງເຂົ້າໃຈຄວາມໝາຍຂອງສະບາໂຕ. ພວກທ່ານເຂົ້າໃຈສະບາໂຕເນາະ? ແນວຄວາມຄິດຂອງວັນສະບາໂຕ ໄດ້ຖືກນຳສະເໜີໃນປະຖົມມະການບົດທີ 1 ແລະ ຕອນຕົ້ນຂອງບົດທີ 2. ຫຼັງຈາກທີ່ພະເຈົ້າສຳເລັດວຽກງານການຊົງສ້າງຂອງພະອົງໃນຫົກມື້ ແລະ ຫຼັງຈາກພະເຈົ້າໄດ້ສ້າງມະນຸດແລ້ວ, ພະອົງເຫັນວ່າມັນດີຫຼາຍ ແລະ ການຊົງສ້າງອື່ນໆນັ້ນ ພະອົງກໍເຫັນວ່າດີ. ແລ້ວຄຳຖາມກໍຄື ມື້ໃດທີ່ພະອົງບໍ່ໄດ້ກ່າວວ່າດີ? ຄືພະອົງສ້າງທັງຫົກວັນ, ແຕ່ມີມື້ໜຶ່ງທີ່ພະເຈົ້າບໍ່ໄດ້ກ່າວເນາະ, ທີ່ພະອົງບໍ່ໄດ້ກ່າວຄຳວ່າດີ. ທ່ານຮູ້ບໍ່ແມ່ນມື້ໃດ? ທ່ານຮູ້ບໍ່ວ່າແມ່ນມື້ໃດ? ມັນເປັນມື້ທີສອງເນາະ, ມື້ທີສອງ ເປັນມື້ທີ່ພະອົງບໍ່ໄດ້ເວົ້າວ່າດີ. ເປັນຫຍັງຄືເປັນແນວນັ້ນ? ເປັນຫຍັງຄືເປັນແນວນັ້ນ? ເປັນຫຍັງຄືເປັນແບບນັ້ນ? ເປັນຫຍັງວັນທີສອງຄືເປັນວັນທີ່ພະອົງບໍ່ໄດ້ເວົ້າວ່າດີ? ໂອເຄ, ໃຫ້ພວກເຮົາທົບທວນຄືນເນາະ ກ່ຽວກັບການຊົງສ້າງຂອງພະເຈົ້າໃນຫົກວັນ. ໂອເຄ, ມື້ທີໜຶ່ງພະອົງໄດ້ສ້າງຫຍັງ? ໂອເຄ, ໄດ້ສ້າງແສງສະຫວ່າງ. ໂອເຄ, ສິ່ງນີ້ກ່ຽວຂ້ອງກັບຊີວິດຂອງໂນອາ ແລະ ຊີວິດຂອງອັບຣາຮາມ, ເພາະວ່າພະເຈົ້າໄດ້ແຍກເນາະ, ພະເຈົ້າໄດ້ແຍກອອກ. ນັ້ນຄືບາດາ ໃນພາສາເຮັບເຣີ, ພະເຈົ້າແຍກຄວາມສະຫວ່າງ ແລະ ຄວາມມືດ, ມີກາງເວັນ ແລະ ກະກາງຄືນ. ໃນມື້ທີສອງ ພະເຈົ້າໄດ້ສ້າງແຜ່ນຟ້າ ແລະ ແຍກນ້ຳອອກຈາກກັນເປັນສອງສ່ວນ, ຄືນ້ຳເບື້ອງເທິງ ແລະ ນ້ຳເບື້ອງລຸ່ມ. ແລະ ມື້ທີສາມ ພະອົງໄດ້ແຍກ ນີ້ແມ່ນຄັ້ງທຳອິດບໍ່ທີ່ທ່ານໄດ້ຍິນກ່ຽວກັບເລື່ອງການຊົງສ້າງນີ້? ຍິນດີຕ້ອນຮັບທຸກທ່ານເຂົ້າສູ່ພະທຳປະຖົມມະການບົດທີ 1. ຂ້າພະເຈົ້າຄິດວ່າພະທຳປະຖົມມະການເປັນພະທຳທີ່ໄດ້ຮັບຄວາມນິຍົມໃນການອ່ານຫຼາຍທີ່ສຸດໃນໂລກເນາະ ເພາະວ່າໃນແຕ່ລະປີນີ້ເຮົາເລີ່ມຕົ້ນດ້ວຍການອ່ານພະທຳປະຖົມມະການບົດທີ 1 ແລ້ວກໍແຕ່ລະປີກໍໄດ້ສືບຕໍ່ອ່ານບົດທີ 1 ເນາະ. ໂອເຄ ມື້ທີສາມ ພະອົງຊົງສ້າງພື້ນທີ່ດິນເນາະ ແລ້ວກະທະເລ ແລະ ວັນທີສີ່ ພະເຈົ້າສ້າງດວງອາທິດ ແລ້ວກະດວງເດືອນ ແລະ ດວງດາວ. ໃນວັນທີຫ້າ ພະເຈົ້າສ້າງ ພະອົງສືບຕໍ່ສ້າງນົກເນາະ ແລ້ວກະປາ. ໃນວັນທີຫ້າເນາະ ພະເຈົ້າສ້າງນົກ ແລະ ປາ ແລະ ວັນທີຫົກ ພະເຈົ້າຊົງສ້າງມະນຸດ ແລ້ວກະສັດຮ້າຍ. ມັນເບິ່ງຄືກັນກັບທັບຊ້ອນເນາະ ແຕ່ນີ້ມັນຄືກັບຮູບແບບເນາະ ເຮົາເຫັນຮູບແບບນີ້ຊ້ຳໆ ແລ້ວກໍຕໍ່ເນື່ອງກັນຕະຫຼອດທົ່ວພະທຳໂຢຮັນ ແມ່ນບໍ່? ໂຢຮັນໄດ້ໃຊ້ຮູບແບບນີ້ໃນການພັນລະນາພາລະກິດຂອງພະເຢຊູຄຣິດ ແລ້ວກໍພັນລະນາຄວາມເປັນພະເຢຊູຄຣິດ ກໍຄືພະອົງເປັນແສງ ພະເຢຊູຄຣິດເປັນຄວາມສະຫວ່າງ, ພະອົງເປັນນ້ຳ, ພະອົງເປັນແສງຕາເວັນເນາະ, ພະອົງເປັນແສງຕາເວັນ ແລະ ອື່ນໆ. ແຕ່ນີ້ຍັງສະແດງໃຫ້ພວກເຮົາເຫັນຮູບແບບຂອງປະຫວັດສາດທັງໝົດຂອງການໄຖ່ບາບ. ພະເຈົ້າສ້າງແສງສະຫວ່າງໃນຕອນຕົ້ນ ແມ່ນບໍ່? ໃນມື້ທຳອິດພະອົງສ້າງແສງສະຫວ່າງ. ດັ່ງນັ້ນພວກເຮົາສາມາດນຶກເຖິງອາດຳ ບຸກຄົນທຳອິດ ຜູ້ທີ່ໄດ້ຮັບພະຄຳ ແລະ ແສງສະຫວ່າງ. ດັ່ງນັ້ນ ອາດຳ ແລະ ການແຍກນ້ຳເບື້ອງເທິງ ແລະ ກໍນ້ຳເບື້ອງລຸ່ມ ນັ້ນເປັນການບອກລ່ວງໜ້າເນາະ ເຖິງສະໄໝຂອງໂນອາ. ໂອເຄ ໃນສະໄໝຂອງໂນອາ ມັນແມ່ນນ້ຳທີ່ມາຈາກເບື້ອງລຸ່ມ ແຍກລະຫວ່າງທີ່ດິນ ແລະ ທະເລ. ມັນເປັນການ ຕອນໃດທີ່ທະເລເປີດອອກ ແລ້ວກະແຜ່ນດິນຈະປາກົດຂຶ້ນ, ນ້ຳໄດ້ເຄື່ອນຕົວອອກໄປແມ່ນບໍ່? ນັ້ນເປັນເວລາທີ່ ເປັນຊ່ວງເວລາທີ່ໂມເຊເຮັດ. ແລະ ຫຼັງຈາກນັ້ນ ແສງຕາເວັນທີ່ແທ້ຈິງເນາະ ແສງສະຫວ່າງທີ່ແທ້ຈິງ ດວງອາທິດກໍປາກົດຂຶ້ນ ແລະ ກໍມີອີກດວງໜຶ່ງທີ່ສະທ້ອນແສງຂອງດວງອາທິດ. ພະເຢຊູເປັນດວງອາທິດ. ພະທຳເພງສັນລະເສີນບົດທີ 89 ຂໍ້ 10 ຫາ 11. ພະຜູ້ເປັນເຈົ້າເປັນແສງຕາເວັນເນາະ ເປັນແສງສະຫວ່າງ ແລະ ເປັນໂລ້. ພະເຢຊູເປັນແສງອາທິດແຫ່ງຄວາມຈິງ. ແສງສະຫວ່າງກໍຢູ່ທີ່ນັ້ນສະເໝີໄປ. ຄວາມສະຫວ່າງແມ່ນພະຄຳຂອງພະເຈົ້າ. ໂຢຮັນບົດ 1 ຂໍ້ 10. ພະຄຳເປັນຄວາມສະຫວ່າງ. ແຕ່ຜູ້ຄົນມັກຈະເວົ້າວ່າ ອ້າວ ພວກເຮົາຕ້ອງການທີ່ຈະເຫັນພະຜູ້ເປັນເຈົ້າທີ່ຕາເບິ່ງເຫັນ. ພະເຈົ້າທີ່ເບິ່ງບໍ່ເຫັນ ເຮົາບໍ່ສາມາດເຊື່ອໄດ້. ສະນັ້ນ ພະເຈົ້າຈຶ່ງໄດ້ສະເດັດລົງມາໃນເນື້ອໜັງ ດ້ວຍຮ່າງກາຍທີ່ມີຄວາມສະຫວ່າງ. ນັ້ນຄືພະເຢຊູຄຣິດ. ນັ້ນຄືພະເຢຊູຄຣິດ. ບາງຄົນ ຄືໂຢຮັນບັບຕິສໂຕເນາະ ໄດ້ຮັບຖ້ອຍຄຳນັ້ນ ແລະ ປະກາດພະທຳນັ້ນ ແລະ ສະທ້ອນເຖິງຄວາມສະຫວ່າງນັ້ນ. ໂຢຮັນບົດ 1 ອະທິບາຍວ່າລາວບໍ່ແມ່ນຄວາມສະຫວ່າງ, ແຕ່ລາວເປັນຜູ້ທີ່ໄດ້ຮັບຄວາມສະຫວ່າງ ແລະ ສະທ້ອນ ມັນຄືກັບດວງເດືອນ ແລະ ດາວ. ແນ່ນອນ ດາລາສາດທີ່ພະຄຳພີໄດ້ອະທິບາຍ ໄດ້ຖືກປັບຕາມຄວາມເຂົ້າໃຈຂອງຊາວຕາເວັນອອກຍຸກບູຮານ. ດັ່ງນັ້ນ ເຖິງແມ່ນວ່າພວກເຮົາຮູ້ວ່າດວງດາວມີຂະໜາດໃຫຍ່ກວ່າ ດວງດາວມີຂະໜາດໃຫຍ່ກວ່າດວງອາທິດ, ແຕ່ຈາກມຸມມອງຂອງໂລກແລ້ວ ດວງດາວແມ່ນມີຂະໜາດນ້ອຍທີ່ສຸດ, ນ້ອຍຫຼາຍ, ມະຍິບມະຍັບເນາະ, ຄືກັບສາວົກແມ່ນບໍ່? ຫຼື ຜູ້ເຜີຍພະວະຈະນະທີ່ສ່ອງແສງມາແຕ່ໄກ. ແລະ ວັນທີ 5 ເນາະ, ວັນທີ 5 ກໍຄືນົກ ແລະ ປາ ເປັນຕົວແທນຂອງເວລາຂອງພະວິນຍານບໍລິສຸດ, ປາ ຕາມຄຳອຸປະມາຂອງພະເຢຊູ ທີ່ກ່ຽວກັບອັນຄຳທີ່ພະເຢຊູໄດ້ຈັບປາ ເປັນຕົວແທນຂອງຜູ້ທີ່ເຊື່ອ ແລະ ພ່າຍພົ້ນ, ຜູ້ທີ່ໄປໂບດເນາະ ຫຼື ຜູ້ທີ່ໄປຄຣິສຕະຈັກ, ມັນແມ່ນເວລາຂອງຄຣິສຕະຈັກ. ແລະ ຫຼັງຈາກນັ້ນວັນທີ 6 ເນາະ, ພະເຈົ້າສ້າງມະນຸດ ແລະ ສັດຮ້າຍ. ເວລາທີ່ສັດຮ້າຍເກີດຂຶ້ນ ທີ່ປາກົດຂຶ້ນກໍຄືຢູ່ໃນພະທຳພະນິມິດ ເປັນຍຸກສຸດທ້າຍ. ແລະ ໃນທີ່ສຸດກໍມາເຖິງວັນທີ 7 ເປັນວັນສະບາໂຕເນາະ, ເປັນວັນທີ່ພວກເຮົາກຳລັງຊອກຫາ. ຂ້າພະເຈົ້າບໍ່ໄດ້ພະຍາຍາມເປັນນັກເຜີຍແຜ່, ແຕ່ວ່ານີ້ຄືຮູບແບບຂອງວັນສະບາໂຕທີ່ກ່າວເຖິງ. ແນວຄວາມຄິດເລື່ອງວັນສະບາໂຕບໍ່ແມ່ນຍ້ອນວ່າພະເຈົ້າເມື່ອຍຫຼາຍຈາກການເຮັດວຽກ 6 ວັນ ຈົນພະອົງຕ້ອງການພັກຜ່ອນ. ບໍ່ແມ່ນວ່າພະອົງບໍ່ມີສິ່ງທີ່ອື່ນທີ່ຈະເຮັດ, ແຕ່ວ່າພະອົງຈຳເປັນຕ້ອງໄດ້ພັກຜ່ອນ. ພະເຈົ້າສາມາດເນລະມິດສ້າງທຸກສິ່ງທຸກຢ່າງເຊັ່ນນັ້ນໄດ້. ແຕ່ເປັນຫຍັງພະອົງຈຶ່ງຕ້ອງໃຊ້ເວລາ 6 ວັນໃນການຊົງສ້າງຕາມລຳດັບແບບນັ້ນເນາະ? ມັນສະແດງໃຫ້ເຮົາເຫັນລ່ວງໜ້າເຖິງແຜນການຂອງພະອົງສຳລັບວຽກງານການໄຖ່ຖອນ ຫຼືວ່າວຽກງານການໄຖ່ບາບ. ວັນສະບາໂຕ, ອີງຕາມຄວາມເຂົ້າໃຈຂອງຊາວເຮບເຣີ, ວັນສະບາໂຕແມ່ນແນວຄວາມຄິດຂອງກະສັດທີ່ນັ່ງຢູ່ເທິງບັນລັງຂອງພະອົງ. ໃນທ້າຍທີ່ສຸດແລ້ວ, ກະສັດກໍຂຶ້ນຄອງບັນລັງ. ໂອເຄ, ໃຫ້ທ່ານຄິດຍ້ອນໄປຄືນຫາເລື່ອງໜຶ່ງ, ໜັງເລື່ອງອັນເກມແຫ່ງບັນລັງນະ. Game of Thrones ປະມານນັ້ນ. ຂ້າພະເຈົ້າບໍ່ໄດ້ເບິ່ງເລື່ອງນັ້ນ, ແຕ່ວ່າຂ້າພະເຈົ້າເດົາວ່າມັນເປັນເລື່ອງທີ່ກ່ຽວກັບການຕໍ່ສູ້ຍາດຊິງບັນລັງ. ມີການແຂ່ງຂັນ, ມີການຂັດແຍ່ງ, ມີການຕໍ່ສູ້. ກະສັດໄດ້ທຳລາຍສັດຕູທັງໝົດເນາະ ແລະ ສຸດທ້າຍແລ້ວໄດ້ນັ່ງຢູ່ເທິງບັນລັງ ທີ່ບໍ່ມີສັດຕູຄົນໃດກ້າທີ່ຈະບຸກໂຈມຕີອີກຕໍ່ໄປ ແລະ ຜູ້ຄົນທີ່ຢູ່ພາຍໃຕ້ກະສັດອົງນັ້ນກໍສາມາດມີຄວາມໝັ້ນໃຈໄດ້ວ່າກະສັດຂອງພວກເຂົາຈະປົກປ້ອງພວກເຂົາໄດ້. ກະສັດທີ່ມີຄວາມເມດຕາກະລຸນາ ຈະປົກຄອງເນາະ ອານາຈັກນີ້ດ້ວຍສັນຕິສຸກ, ດ້ວຍຄວາມຜາສຸກ ແລະ ພວກເຂົາກໍຈະຢູ່ໃຕ້ກະສັດອົງນີ້ດ້ວຍຄວາມຊື່ນຊົມຍິນດີ ດ້ວຍດີນະ. ສະນັ້ນໃນທີ່ສຸດກະສັດຈຶ່ງທຳລາຍສັດຕູທັງໝົດ ແລະ ນັ່ງເທິງບັນລັງເພື່ອປົກຄອງອານາຈັກ. ນັ້ນຄືຄຳວ່າສະບາໂຕ. ທ່ານນຶກພາບໄດ້ບໍ່ວ່າ ຄວາມປອດໄພທີ່ຜູ້ຄົນເນາະ ທີ່ຢູ່ພາຍໃຕ້ກະສັດອົງນັ້ນຫັ້ນນະ ຈະມີຄວາມຊື່ນຊົມຍິນດີຂະໜາດໃດ? ແລະ ຕອນນີ້ເນາະ ສິ່ງນີ້ ໃນເວລານີ້ ທີ່ພວກເຮົາສາມາດລໍຄອຍຄືການຂະຫຍາຍອານາຈັກ. ນັ້ນແມ່ນສິ່ງທີ່ພະເຈົ້າໄດ້ເຮັດໃນເວລາທີ່ພະອົງໄດ້ພັກຜ່ອນ. ເພາະພະອົງສາມາດນັ່ງເທິງບັນລັງ ແລະ ພະອົງໄດ້ມີກະສັດຜູ້ທີ່ປະຕິບັດງານຂອງພະອົງຄືອາດາມນະ. ເພາະພະອົງກ່າວວ່າ ເຈົ້າເປັນຜູ້ປົກຄອງ, ເຈົ້າເປັນຜູ້ຄຸ້ມຄອງ ເບິ່ງແຍງສິ່ງທີ່ເຮົາສ້າງ. ສະນັ້ນເຮົາມາເບິ່ງວ່າ ໜ້າທີ່ຂອງອາດຳແມ່ນຢູ່ໃນພະທຳປະຖົມມະການ ບົດທີ 2 ຂໍ້ທີ 15. ພະເຈົ້າໄດ້ເອົາລາວໄວ້ໃນສວນເອເດນ ເພື່ອປູກຝັງ ແລະ ເບິ່ງແຍງຮັກສາສວນ. ມັນໝາຍຄວາມວ່າແນວໃດ? ມັນໝາຍຄວາມວ່າແນວໃດເນາະ? ລາຍລະອຽດງານຂອງອາດຳນີ້ໝາຍເຖິງເປັນຊາວກະສິກອນບໍ? ປະມານນັ້ນບໍ? ເຮັດວຽກປູກຝັງບໍ? ສວນເອເດນເປັນສວນພືດພັນໃນພາກພື້ນເມໂຊໂປຕາເມຍ ແມ່ນບໍ? ພາສາໃນສວນເອເດນແມ່ນໝາຍເຖິງພະວິຫານ ໝາຍເຖິງພະວິຫານເນາະ ແລະ ສອງຄຳທີ່ໃຊ້ຄືປູກຝັງ ແລ້ວກະເບິ່ງແຍງຮັກສາ. ອາບາດນີ້ບໍ່ແມ່ນພຽງແຕ່ແມ່ນການປູກຝັງເນາະ, ແຕ່ວ່າໝາຍເຖິງການຮັບໃຊ້ ຫຼື ການນະມັດສະການ. ອາບາດ ແລະ ຄຳວ່າການເບິ່ງແຍງຮັກສາແມ່ນຊາມາເນາະ, ຊາມາ. ຊາມາມີຄວາມໝາຍວ່າ ຮັກສາ, ສັງເກດ ແລະ ປົກປ້ອງ, ປົກປ້ອງດູແລເນາະ, ປົກປ້ອງດູແລ. ຄຳວ່າປົກປ້ອງດູແລ, ພວກເຮົາເຫັນສອງຄຳນີ້ປາກົດນຳກັນຕະຫຼອດເນາະ. ແມ່ນໃນພະທຳລະບຽບເລວີ ແລ້ວກະຈົດເຊັດບັນຊີ ພວກເຮົາກໍຈະເຫັນເລື້ອຍໆ. ເມື່ອພະເຈົ້າພະລະນາເຖິງວຽກງານຂອງພວກປະໂລຫິດ ແລະ ຊາວເລວີໃນຫໍເຕັນ, ສອງຄຳນີ້ກໍໄດ້ຖືກໃຊ້ເພື່ອພະລະນາວິທີທີ່ປະໂລຫິດ ແລະ ຊາວເລວີຮັບໃຊ້ ແລ້ວກໍນະມັດສະການພະເຈົ້າໃນພະວິຫານ ເພື່ອຮັກສາ ແລະກະເຝົ້າຮັກສາໃຫ້ແນ່ໃຈວ່າທຸກສິ່ງທີ່ຢູ່ໃນພະວິຫານ ແລະ ຫໍເຕັນນັ້ນຮຽບຮ້ອຍດີທຸກຢ່າງ. ດັ່ງນັ້ນ ວຽກງານຂອງອາດຳເປັນວຽກງານຂອງປະໂລຫິດເນາະ ແລະ ກະໃນຂະນະດຽວກັນກໍເປັນວຽກຂອງກະສັດ ກໍຄືເປັນກະສັດຜູ້ປົກຄອງ. ວຽກງານຂອງລາວເຮັດແມ່ນເພື່ອຂະຫຍາຍຂອບເຂດຂອງການປົກຄອງຂອງພະເຈົ້າ. ໃນແງ່ຂອງວັນນີ້ເນາະ, ໃນແງ່ຂອງປັດຈຸບັນນີ້ຄືການປະກາດ. ເມື່ອພວກເຮົາປະກາດຂ່າວປະເສີດ, ເມື່ອພວກເຮົາໃຫ້ຄົນຮູ້ຈັກວຽກງານຂອງພະເຈົ້າຫຼາຍຂຶ້ນ ແລະ ໃຫ້ພວກເຂົາມີປະສົບການກັບຄວາມດີງາມຂອງພະເຈົ້າ, ພວກເຮົາກຳລັງຊຸກຍູ້ ແລະ ຂະຫຍາຍຂອບເຂດຂອງການປົກຄອງຂອງພະເຈົ້າ. ນັ້ນແມ່ນຄວາມໝາຍຂອງສະບາໂຕ ແລະ ມັນກໍເປັນທາງຄວາມຄິດ ແລະ ກໍເປັນຂະບວນການຂອງວັນສະບາໂຕ. ສະນັ້ນ ຄຳວ່າສະບາໂຕແມ່ນຂະບວນການເນາະ, ແມ່ນຂະບວນການ ແລະ ຕອນຈົບຂອງຂະບວນການຕ່າງໆ, ຕອນຈົບຂອງວັນສະບາໂຕ ກໍຄືໃນຍຸກຂອງໂນອາ. ອີງຕາມຄວາມເຂົ້າໃຈຂອງຊາວເຮັບເຣີ ແລະ ຊາວເຮັບເຣີ, ສະບາໂຕແມ່ນຊື່ນຊົມຍິນດີໃນພະລາຊະກິດການປົກຄອງຂອງພະເຈົ້າ. ແຕ່ຈຸດຈົບສຸດທ້າຍຂອງການປົກຄອງຂອງພະເຈົ້າແມ່ນສັນຕິສຸກທີ່ແທ້ຈິງ, ການພັກຜ່ອນນິລັນດອນເນາະ, ເຊິ່ງມັນຖືກອະທິບາຍວ່າເປັນໂນອາ, ເປັນຍຸກຂອງໂນອາ. ໃຫ້ເຮົາເນາະ, ໃຫ້ເຮົາເປີດໄປທີ່ພະທຳພະບັນຍັດ 2 ບົດທີ 12 ຂໍ້ທີ 10. ເມື່ອພວກເຈົ້າຂ້າມແມ່ນ້ຳຈໍແດນໄປ, ພະເຈົ້າຢາເວ ພະເຈົ້າຂອງພວກເຈົ້າຈະນຳພາພວກເຈົ້າເຂົ້າຍຶດຄອງດິນແດນ ແລະ ອາໄສຢູ່ໃນທີ່ນັ້ນ. ພະອົງຈະຮັກສາພວກເຈົ້າໃຫ້ພົ້ນຈາກສັດຕູທັງປວງ ແລະ ພວກເຈົ້າຈະຢູ່ຢ່າງສະຫງົບສຸກ. ໃນຈຸດນີ້ພະອົງບໍ່ໄດ້ເວົ້າວ່າມັນດີເນາະ, ເພາະພະເຈົ້າກ່າວວ່າ ເພາະເຈົ້າຕ້ອງຍ່າງກັບຄວາມຫຍຸ້ງຍາກໃນປ່າມາເປັນເວລາ 40 ປີ. ພະອົງຈະໃຫ້ວັນຢຸດ ກັບເຂົາ ເມື່ອເຂົາເຂົ້າໄປໃນດິນແດນນັ້ນ ແລະ ພະອົງບອກວ່າ ເຈົ້າຈະມີສັດຕູ, ເຈົ້າຈະຕ້ອງເຮັດວຽກ, ແຕ່ເຈົ້າຈະມີຄວາມປອດໄພ. ເຫັນບໍ່? ສະນັ້ນ ເຈົ້າຈະເປັນປະຊາກອນຂອງເຮົາ ທີ່ອາໄສຢູ່ພາຍໃຕ້ການປົກຄອງຂອງເຮົາ. ພະເຈົ້າບໍ່ໄດ້ໝາຍເຖິງວ່າເຮົາຈະສຸກສະບາຍເນາະ, ແຕ່ວ່າພະເຈົ້າບອກວ່າເຮົາຈະໄດ້ມີປະສົບການໃນສິ່ງສາລະພັດ. ໂອເຄ ຂໍໂທດທີ່ໃຊ້ເວລາຫຼາຍກັບເລື່ອງຂອງໂນອາເນາະ. ໂນອາມີຊີວິດຢູ່ໃນຊ່ວງເວລາທີ່ເສື່ອມຊາມຫຼາຍ. ຄວາມຊົ່ວຮ້າຍຂອງໂລກໄດ້ເຕັມໄປທົ່ວແຜ່ນດິນໂລກ ແລະ ແຜ່ນດິນໂລກກໍເຕັມໄປດ້ວຍຄວາມບາບທຸກປະເພດ. ບໍ່ມີບ່ອນໃດທີ່ບໍ່ມີຄວາມເສື່ອມຊາມເລີຍ. ໃນປະຖົມມະການ ບົດ 6 ຂໍ້ທີ 5 ຄຳວ່າຄວາມຊົ່ວຊ້າຂອງມະນຸດຫຼາຍຂຶ້ນເຕັມແຜ່ນດິນໂລກ ໝາຍຄວາມວ່າຄວາມບາບໄດ້ເຂົ້າໄປໃນທຸກຄວາມຄິດຈິດໃຈຂອງມະນຸດ ຈົນຄວາມຊົ່ວໄດ້ຜຸດຂຶ້ນ ແລະ ເຕັມລົ້ນຈົນໄຫຼອອກມາ. ພວກເຮົາມາສຶກສານຳກັນເນາະ ກັບຄົນທີ່ໄດ້ຮ້ອງຮຽກພະນາມຂອງພະເຈົ້າ ໃນພະທຳປະຖົມມະການບົດທີ 5 ຄວາມຊົ່ວຮ້າຍນີ້ໄດ້ລົ້ນຈາກຄອບຄົວຂອງກາອິນມາສູ່ຄອບຄົວນີ້ເນາະ. ດັ່ງທີ່ເຮົາຈະເຫັນ ຄວາມຊົ່ວຮ້າຍໄດ້ລົ້ນຈາກໂລກເຂົ້າໄປໃນຄຣິສຕະຈັກຄືກັນເນາະ ແລະ ຜູ້ຄົນກໍບໍ່ສາມາດຈຳແນກຮັບຮູ້ໄດ້ວ່າອັນໃດຄືຄວາມບາບ ແລະ ອັນໃດບໍ່ແມ່ນ. ພະທຳປະຖົມມະການບົດ 6 ຂໍ້ທີ 11 ບອກວ່າ ແຕ່ພວກອື່ນໆ ທຸກຄົນໄດ້ເຮັດຊົ່ວໃນສາຍພະເນດຂອງພະເຈົ້າ ແລະ ການຂ້າຟັນລັນແທງກັນກໍແຜ່ລາມໄປທົ່ວທຸກທີ່ທຸກບ່ອນ. ແລະ ນັ້ນຄືເຫດຜົນທີ່ພະເຈົ້າກ່າວວ່າ ຈຸດຈົບຂອງມະນຸດທັງປວງຈະມາເຖິງຕໍ່ໜ້າເຮົາ. ພະເຈົ້າເຫຼືອອົດແລ້ວ ແລະ ພະອົງພ້ອມທີ່ຈະສົ່ງການພິພາກສາລົງໂທດມາຍັງມະນຸດ. ໃນຊ່ວງເວລາດັ່ງກ່າວເນາະ ໃນຊ່ວງເວລາດັ່ງກ່າວເອງ ໂນອາໄດ້ຮັບຄວາມໂປດປານໃນສາຍພະເນດຂອງພະເຈົ້າ. ປະຖົມມະການບົດ 6 ຂໍ້ 8 ໃນຈຸດນີ້ຄຳວ່າພົບເນາະ ຄຳວ່າພົບ ຄື ມັດຊາ ໃນພາສາເຮບເຣີ ແລະ ມັນມີຄວາມໝາຍວ່າຄົ້ນພົບ ຫຼື ຊອກຫາ ຫຼັງຈາກການຄົ້ນຫາຢ່າງພາກພຽນ. ລາວກຳລັງຊອກຫາພະຄຸນ ແລະ ກະຄວາມໂປດປານຂອງພະເຈົ້າ. ລາວອາດຈະຮ້ອງໄຫ້ ແລະ ອາດຈະລະທົມໃຈທີ່ສິ່ງທີ່ລາວເຫັນ ແລະ ສິ່ງທີ່ລາວມີປະສົບການ. ພະບັນຍັດ 2 ນະ ບົດ 4 ຂໍ້ທີ 29 ບອກວ່າ ໃນທີ່ນັ້ນພວກເຈົ້າຈະສະແຫວງຫາພະເຈົ້າຍາເວ ພະເຈົ້າຂອງພວກເຈົ້າ. ຖ້າພວກເຈົ້າສະແຫວງຫາພະອົງດ້ວຍສຸດໃຈຂອງພວກເຈົ້າ ກໍຈະໄດ້ພົບພະອົງ. ໂນອານະ ນັບຕັ້ງແຕ່ໂນອາໄດ້ຮັບຄວາມໂປດປານໃນສາຍພະເນດຂອງພະເຈົ້າ, ໂນອາຈຶ່ງຖືວ່າເປັນຄົນຊອບທຳ ແລະ ໄດ້ຮັບຄຳສັ່ງໃຫ້ສ້າງເຮືອ. ໂນອາໄດ້ສ້າງເຮືອຕາມແຜນການທີ່ພະເຈົ້າໄດ້ມອບໃຫ້ແກ່ລາວ. ແລ້ວກໍເຊັ່ນດຽວກັນເນາະ ແບບດຽວກັນກັບທີ່ສວນເອເດນ ເປັນເໝືອນກັບພະວິຫານ. ຄຳສັ່ງທີ່ພະເຈົ້າປະທານໃຫ້ກັບໂນອາ ໃຫ້ໃນການສ້າງເຮືອ ກໍຄືກັບການສ້າງພະວິຫານເນາະ. ເຮບເຣີບົດທີ 11 ຂໍ້ທີ 7 ກ່າວວ່າ, ດ້ວຍຄວາມເຊື່ອ ໂນອາໄດ້ຖືກເຕືອນໂດຍພະເຈົ້າກ່ຽວກັບສິ່ງທີ່ຍັງບໍ່ທັນເຫັນ. ໃນຄວາມເຄົາລົບຢຳເກງ, ລາວຈຶ່ງສ້າງເຮືອເພື່ອຄວາມລອດຂອງຄອບຄົວລາວ, ໂດຍທີ່ລາວເອງກໍກ່າວໂທດໂລກ ແລະ ໄດ້ກາຍເປັນທາຍາດຄວາມຊອບທຳ ຊຶ່ງເປັນໄປຕາມຄວາມເຊື່ອທີ່ລາວມີກັບພະເຈົ້າ ຄືການຕຽມເຮືອ. ພວກເຮົາຈະຂ້າມ ໂອເຄ ພວກເຮົາຈະຂ້າມມາຫາຈຸດນີ້. ໂນອາໃຊ້ເວລາດົນປານໃດໃນການສ້າງເຮືອ? ເຮົາຕ້ອງອ່ານພະຄຳພີເນາະ, ເຮົາຕ້ອງທຳຄວາມເຂົ້າໃຈແທ້ໆ ກ່ຽວກັບໃນພະຄຳພີ. ມັນບໍ່ເປັນຫຍັງ ມັນກໍບໍ່ໄດ້ເປັນຫຍັງ ຖ້າທ່ານບໍ່ເຫັນດີໃນປະເດັນນີ້. ແຕ່ວ່າຂ້າພະເຈົ້າຢາກຈະແບ່ງປັນສິ່ງທີ່ຂ້າພະເຈົ້າຄິດ ແລະ ຜູ້ຂຽນຊຸດປຶ້ມປະຫວັດສາດການໄຖ່ບາບ ອາບຣາຮາມ ພາກ ເນາະ ເພິ່ນເທດສະໜາ ແລະ ເພິ່ນກໍເຊື່ອແທ້ໆວ່າ ໃນຈຸດນີ້ ແຕ່ກໍມີນັກວິຊາການພະຄຳພີມີຄວາມຄິດທີ່ແຕກຕ່າງກັນເນາະ ໃນດ້ານນີ້. ໂອເຄ ແຕ່ວ່າຂ້າພະເຈົ້າເຊື່ອວ່າມັນເປັນໄປໃນແບບຂອງພະຄຳພີໄດ້ບັນທຶກໄວ້ ຫຼາຍກວ່າຈະເປັນໄປຕາມຄວາມເຂົ້າໃຈແບບທົ່ວໄປໃນເລື່ອງຂອງຈຳນວນປີໃນການຊົງສ້າງ. ສະນັ້ນໃຫ້ພວກເຮົາລອງຄິດເນາະ ໃຫ້ພວກເຮົາລອງຄິດນຳກັນເບິ່ງວ່າມັນໃຊ້ເວລາດົນປານໃດໃນການສ້າງເຮືອ. ໂອເຄ ທ່ານຕ້ອງໄດ້ເປີດໃຊ້ສະໝອງຂອງທ່ານເນາະ ແລ້ວກໍມາຟັງນຳກັນ. ການກໍ່ສ້າງເຮືອນີ້ມັນໃຊ້ເວລາດົນປານໃດ? ມັນໃຊ້ເວລາດົນປານໃດ? ຢ່າງໃດກໍຕາມເນາະ ເຮືອບໍ່ໄດ້ເບິ່ງເຮືອແບບນີ້ເນາະ ບໍ່ໄດ້ເບິ່ງແບບນີ້ໃນຮູບທີ່ໄດ້ແມ່ນໄດ້ມາຈາກ Google ບໍ່ຄ່ອຍດີປານໃດ. ມັນໃຊ້ເວລາດົນປານໃດ? ລອງຄິດວ່າ ລອງຄິດນຳກັນວ່າ ລອງຄິດວ່ານ້ຳຖ້ວມມາຕອນໃດ? ມັນແມ່ນເວລາທີ່ໂນອາມີອາຍຸໄດ້ 600 ປີເນາະ ມັນແມ່ນເວລາທີ່ໂນອາມີອາຍຸ 600 ປີ ຕອນທີ່ນ້ຳຖ້ວມໂລກ ອີງຕາມປະຖົມມະການບົດທີ 7 ເນາະ ຂໍ້ 6 ແລ້ວກໍ 11 ປະຖົມມະການບົດ 6 ຂໍ້ 3 ແລ້ວອົງພະຜູ້ເປັນເຈົ້າຈຶ່ງກ່າວວ່າ ເມື່ອພະເຈົ້າຢາເວເຫັນດັ່ງນັ້ນ ຈຶ່ງກ່າວວ່າ ເຮົາຈະບໍ່ອະນຸຍາດໃຫ້ມະນຸດມີຊີວິດຢູ່ຕະຫຼອດໄປ ເພາະພວກເຂົາເປັນມະນຸດທີ່ຕ້ອງຕາຍ. ແຕ່ບັດນີ້ ພວກເຂົາຈະມີອາຍຸບໍ່ເກີນ 120 ປີ. ນັ້ນແມ່ນຂໍ້ໂຕ້ແຍ້ງຫຼັກກ່ຽວກັບເລື່ອງຂອງຈຳນວນປີທີ່ໃຊ້ໃນການສ້າງເຮືອ. ແຕ່ເມື່ອເບິ່ງໄປທີ່ບໍລິບົດທີ່ສິ່ງທີ່ພະເຈົ້າຊົງກ່າວ, ພະອົງໄດ້ກ່າວວ່າ ພະວິນຍານຂອງເຮົາຈະບໍ່ຕໍ່ສູ້ກັບມະນຸດຕະຫຼອດໄປ. ນັ້ນບໍ່ໄດ້ກ່າວເຖິງວ່າໂນອາຈະໃຊ້ເວລາດົນປານນັ້ນໃນການສ້າງເຮືອເນາະ. ໃຫ້ພວກເຂົາສັນນິຖານວ່າ ນັບແຕ່ເວລານີ້ໄປ, ນັບແຕ່ເວລານັ້ນໄປນະ ພະເຈົ້າໃຫ້ເວລາ 120 ປີເນາະ ຈົນກວ່າການຕັດສິນລົງໂທດຈະມາເຖິງ. ແຕ່ພວກເຂົາສັນນິຖານເນາະ. ນັ້ນແມ່ນເຫດຜົນທີ່ວ່າພວກເຂົາໂຕ້ຖຽງຫຼັກອັນໜຶ່ງທີ່ວ່າໂນອາໃຊ້ເວລາໃນການສ້າງເຮືອ, ເຊິ່ງນັບຕັ້ງແຕ່ການສ້າງນັ້ນເປັນຕົ້ນໄປສູ່ວັນແຫ່ງການພິພາກສາ. ໂນອາໄດ້ສ້າງສັນງານສິລະປະ ນັບເປັນເວລາ 120 ປີ 120 ປີແລ້ວ 120 ປີແລ້ວ. ຂໍໃຫ້ເຮົາເບິ່ງຂໍ້ຄວາມໃນພະຄຳພີຢ່າງລະອຽດຕື່ມໜ້ອຍໜຶ່ງ. ໂນອາມີລູກຊາຍ ໂອເຄ ໂນອາມີລູກຊາຍສາມຄົນ. ຫຼັງຈາກໂນອາມີລູກຊາຍສາມຄົນ ແລະ ຫຼັງຈາກນັ້ນພະເຈົ້າໄດ້ສັ່ງໂນອາ ໃນພະທຳປະຖົມມະການ ບົດທີ 6 ຂໍ້ທີ 10 ບອກວ່າ ໂນອາໄດ້ເປັນພໍ່ຂອງລູກຊາຍສາມຄົນ ຄືເຊມ, ຮາມ ແລະ ຢາເຟັດ. ຂໍ້ທີ 13 ບອກວ່າ ແລ້ວພະເຈົ້າຊົງກ່າວກັບໂນອາວ່າ ອາວະສານຂອງມະນຸດທັງໝົດໄດ້ມາຢູ່ຕໍ່ໜ້າເຮົາ ເພາະແຜ່ນດິນໂລກເຕັມໄປດ້ວຍຄວາມໂຫດຮ້າຍຍ້ອນພວກເຂົາ ແລະ ຈົ່ງເບິ່ງ ເຮົາກຳລັງຈະທຳລາຍພວກມັນ ພ້ອມກັບແຜ່ນດິນໂລກ. ຂໍ້ທີ 14 ບອກວ່າ ຈົ່ງສ້າງເຮືອ ຈາກໄມ້ໂກເຟີສຳລັບຕົວທ່ານເອງ. ດັ່ງນັ້ນ ຫຼັງຈາກທີ່ໂນອາມີລູກຊາຍສາມຄົນແລ້ວເທົ່ານັ້ນເນາະ ພະເຈົ້າຈຶ່ງສັ່ງໃຫ້ລາວສ້າງເຮືອ ແມ່ນບໍ່? ເຈົ້າບໍ່ຈຳເປັນຕ້ອງຕອບຂ້າພະເຈົ້າກໍໄດ້ເນາະ ວ່າຖືກ ແຕ່ມັນຖືກຕ້ອງຢູ່ແລ້ວ. ແຕ່ຖ້າເຈົ້າສາມາດອ່ານພາສາເຮບເຣີໄດ້ ເຈົ້າຈະເຂົ້າໃຈເນາະ ເຈົ້າຈະເຂົ້າໃຈ. ເຫດຜົນທີ່ຂ້າພະເຈົ້າສະແດງໃຫ້ທ່ານເຫັນກ່ຽວກັບພາສາເຮບເຣີເນາະ ມັນແມ່ນເພາະວ່າໃນພາສາເຮບເຣີ ເອີ້ນວ່າ war ຫຼື wa ໝາຍເຖິງ ແລະ ຫຼື ຫຼັງຈາກນັ້ນ. ເມື່ອຄຳວ່າ war ຖືກໃຊ້ເນາະ ຖືກໃຊ້ຢ່າງຕໍ່ເນື່ອງ ມັນຖືກເອີ້ນວ່າ war ເນາະ ມັນຖືກເອີ້ນ war ແບບ ຫຼື ໃຊ້ແບບຕໍ່ເນື່ອງ. ໃນເວລາທີ່ມັນຖືກໃຊ້ແບບຕໍ່ເນື່ອງ ຕໍ່ເນື່ອງ ໃນຕອນຕົ້ນຂອງທຸກໆປະໂຫຍກ ມັນໝາຍເຖິງ ມັນກ່ຽວກັບເຫດການເນາະ ຫຼື ເຫດການຕ່າງໆທີ່ເກີດຂຶ້ນ ທີ່ມີລຳດັບເວລາ ທີ່ມີລຳດັບຂອງເວລາ. ຫຼື ເຫດການທີ່ເກີດຂຶ້ນ ຫຼັງຈາກນັ້ນ ເຫດການນີ້ເກີດຂຶ້ນ ແລະ ເຫດການນີ້ຈຶ່ງເກີດຂຶ້ນ. ແມ່ນແລ້ວ ມັນເປັນລຳດັບຂອງເວລາ ຫຼືວ່າເປັນເຫດການທີ່ເກີດຂຶ້ນທີ່ມີລຳດັບຂອງມັນ. ດ້ວຍເຫດນີ້ໃນພະທຳປະຖົມມະການບົດທີ 6 ຂໍ້ 15 11 ໂນອາໄດ້ກາຍເປັນ ໂອເຄ ໂນອາໄດ້ກາຍເປັນພໍ່ຂອງລູກຊາຍສາມຄົນ ເຊມ, ຮາມ ແລະ ຢາເຟດ. ເຫັນບໍ່? ໃນຕອນນີ້ມີຄຳວ່າ war. ບັດນີ້ແຜ່ນດິນໂລກເສື່ອມຊາມໃນສາຍພະເນດຂອງພະເຈົ້າ ແລະ ແຜ່ນດິນໂລກກໍເຕັມໄປດ້ວຍຄວາມຮຸນແຮງ. ຫຼັງຈາກນັ້ນ ແຕ່ໃນພາສາເຮບເຣີເວົ້າວ່າ ພະເຈົ້າຫຼຽວເບິ່ງແຜ່ນດິນໂລກ ຢູ່ໃນຂໍ້ທີ 13 ພະເຈົ້າກ່າວກັບໂນອາ ແລະ ຫຼັງຈາກນັ້ນ ຂໍ້ທີ 14 ບອກວ່າ ຈົ່ງສ້າງເຮືອສຳລັບເຈົ້າເອງ. ນັ້ນແມ່ນວິທີທີ່ມັນຖືກໃຊ້ເນາະ ລຳດັບຂອງເວລາ. ບໍ່ຮູ້ວ່າເປັນຫຍັງ. ປະຖົມມະການ ບົດ 5 ຂໍ້ທີ 32 ໂນອາອາຍຸໄດ້ 500 ປີ ແລະ ໂນອາກາຍເປັນພໍ່ເຊມ, ຮາມ ແລະ ຢາເຟດ. ຫຼັງຈາກໂນອາອາຍຸໄດ້ 500 ປີ ລາວມີລູກຊາຍສາມຄົນ. ໃນຈຸດນີ້ເນາະ ບໍ່ໄດ້ໝາຍຄວາມວ່າລາວ ໂອເຄ ໃນຈຸດນີ້ລາວບໍ່ໄດ້ໝາຍຄວາມວ່າລາວ 500 ປີເນາະ ລາວ 500 ປີ ໂອເຄ ເພາະວ່າໃນຈຸດນີ້ມັນບໍ່ໄດ້ໝາຍຄວາມວ່າ ຕອນລາວອາຍຸ 500 ປີ ລາວມີລູກສາມຄົນແລ້ວເນາະ ແຕ່ວ່າໃນພະຄຳພີບອກວ່າ ໂນອາອາຍຸ 500 ປີ ແລ້ວລາວກາຍມາເປັນພໍ່ຂອງເຊມ, ຮາມ, ຢາເຟດເນາະ ຫຼັງຈາກລາວອາຍຸໄດ້ 500 ປີ. ລາວມີລູກຊາຍສາມຄົນ. ປະຖົມມະການບົດ 11 ຂໍ້ 10 ເວົ້າວ່າ ເຊມມີອາຍຸ 100 ປີເນາະ ແລະ ຕອນທີ່ນ້ຳຖ້ວມໂລກຫັ້ນນະ ລາວມີອາຍຸໄດ້ 600 ປີເນາະ. ແລະກະເລື່ອງຂອງເຊມເນາະ, ເຊມມີອາຍຸ 100 ປີ ແລະກະໄດ້ກາຍເປັນພໍ່ຂອງອາຟາຊາດ 2 ປີຫຼັງຈາກນ້ຳຖ້ວມ. ສະນັ້ນເຊມນະ ມີອາຍຸ 100 ປີ ນະຕອນນັ້ນ ແລ້ວກະ 2 ປີຫຼັງຈາກນ້ຳຖ້ວມເນາະ, 2 ປີຫຼັງຈາກນ້ຳຖ້ວມລາວມີອາຍຸ 100 ປີ ສຳລັບເຊມ. ສະນັ້ນ ເມື່ອໂນອາມີອາຍຸ 602 ປີ, ເຊມກໍມີອາຍຸໄດ້ 100 ປີ. ສະນັ້ນຄຳຖາມຄື ໂນອາມີອາຍຸຈັກປີນະຕອນນັ້ນ? ທີ່ເຊມມີອາຍຸໄດ້ 100 ປີເນາະ. ສະນັ້ນ ອາຍຸຂອງໂນອາຕອນ 502 ປີ ເຊມເນາະ ລູກຊາຍຂອງລາວກໍຈະມີອາຍຸຢູ່ 0 ປີ ແມ່ນບໍ່? ເພາະຍັງບໍ່ທັນເກີດເນາະ. ໂອເຄ ເຮົາມາລອງຄຳນວນນຳກັນເບິ່ງ ແລະ ໃຫ້ເຮົາໃຫ້ເວລາກັບເລື່ອງຂອງໂນອາ ອັນນ່າ ເທົ່າທີ່ຈະເປັນໄປໄດ້ເນາະ ໃນເລື່ອງຂອງການສ້າງເຮືອນຳກັນ. ເມື່ອພະເຈົ້າສັ່ງໂນອາໃຫ້ສ້າງເຮືອ, ພະອົງຕັດວ່າ ເຈົ້າກັບເມຍ, ລູກຊາຍສາມຄົນ ແລະ ລູກໃພ້ ເມຍຂອງລູກຊາຍສາມຄົນຂອງເຈົ້າຕ້ອງເຂົ້າໄປໃນເຮືອ. ດັ່ງນັ້ນ ເຮົາຈຶ່ງເວົ້າໄດ້ວ່າລູກຊາຍສາມຄົນຂອງໂນອາແມ່ນໄດ້ແຕ່ງງານແລ້ວເນາະ, ໄດ້ແຕ່ງງານແລ້ວ ເມື່ອພະເຈົ້າບອກໂນອາໃຫ້ສ້າງເຮືອ. ສະນັ້ນ ໂນອາເນາະ ມີລູກໃພ້ສາມຄົນແລ້ວ. ລອງຄິດເບິ່ງວ່າ ເມື່ອລູກຊາຍສາມຄົນຂອງລາວໄດ້ແຕ່ງງານແລ້ວນັ້ນ ອາຍຸການແຕ່ງງານຂອງພວກເຂົາຈະສູງສຸດເນາະ ແມ່ນປະມານຈັກປີ? ຕ່ຳສຸດປະມານວ່າ 15 ປີເນາະ. ໄວເກີນໄປບໍ່? ສົມມຸດເນາະ ສົມມຸດວ່າ 15 ປີ. ໃນພະທຳປະຖົມມະການບົດ 6 ຂໍ້ 18 ກ່າວວ່າ ແຕ່ເຮົາຈະເຮັດພັນທະສັນຍາກັບເຈົ້າ ແລະ ເຈົ້າຈະເຂົ້າໄປໃນເຮືອ, ເຈົ້າກັບລູກຊາຍຂອງເຈົ້າ ແລະ ເມຍຂອງເຈົ້າ ແລະ ເມຍຂອງລູກຊາຍເຈົ້າຢູ່ກັບເຈົ້າ. ດັ່ງນັ້ນ ອາຍຸຕ່ຳສຸດທີ່ເຊມໄດ້ແຕ່ງງານແມ່ນ 15 ປີເນາະ. ເມື່ອໂນອາມີອາຍຸໄດ້ 517 ປີ, ໃຫ້ສົມມຸດວ່າ ຮາມ ແລະ ຢາເຟດ ໄດ້ແຕ່ງງານມາແລ້ວໄດ້ 15 ປີ ໄດ້ 15 ປີ. ໂອເຄ ສົມມຸດວ່າພວກເຂົາຫາກໍແຕ່ງງານກັນ ແລະ ພະເຈົ້າບອກໂນອາໃຫ້ສ້າງເຮືອ, ນັ້ນຈະເຮັດໃຫ້ໂນອາມີອາຍຸ 519 ປີ. ນັ້ນໝາຍຄວາມວ່າໃຊ້ເວລາສູງສຸດໃນການສ້າງເຮືອແມ່ນ 81 ປີ. ຖ້າຫາກລູກຊາຍສາມຄົນຂອງເຂົາບໍ່ໄດ້ເກີດແບບຕິດຕໍ່ກັນເນາະ ເຂົາເຈົ້າບໍ່ໄດ້ເກີດຕິດຕໍ່ກັນ, ໄລຍະເວລາຂອງການກໍ່ສ້າງກໍຈະສັ້ນລົງ ແມ່ນບໍ່? ເພາະສະນັ້ນ ນັກວິຊາການ ແລະ ສິດຍາພິບານ ອັບຣາຮາມ ພາກ ຄາດຄະເນວ່າ ເຮືອໄດ້ຖືກສ້າງ ແລະ ກະໄດ້ໃຊ້ເວລາໃນການສ້າງປະມານ 70 ຫາ 80 ປີ ໄດ້ຖືກໃຊ້ໃນການສ້າງເຮືອ.